ສະວາຄາ ກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ດີມີແຮງບໍ່? ວ່າບໍ່ເຫັນກັນນານລະ ມື້ກໍໄປເຮັດການນະບໍ່ ຍັງ? ວ່າຍັງໄປເຮັດໄປຄືນລະ. ໂອເຄ ສຽບດີ. ຄືມາການຕອບແທນຜູ້ມີອຸປະກາລະ ນອກເໜືອຈາກມາໃຫ້ຄູບາອາຈານສັນແລ້ວ ເຮົາກໍຂໍອຸທິດສ່ວນບຸນສ່ວນກຸສົນນີ້ ກໍໄປຫາຜູ້ທີ່ລ່ວງລັບໄປແລ້ວ ກໍຄືການໃຫ້ທານ ໃຫ້ທີໜຶ່ງ ກໍເພື່ອການຕອບແທນ ຢ່າງທີສອງ ກໍຄືເພື່ອບູຊາເນາະ. ບູຊາແນວໃດ? ກໍຄືບູຊາຄຸນເນາະ ບູຊາຄຸນຄູບາອາຈານ ຫຼືວ່າພໍ່ແມ່ ຜູ້ທີ່ວ່າເກີດກັບເຮົາເນາະ ບໍ່ແມ່ນພໍ່ແມ່ນແມ່ກະຢ່າ ກໍຄືລູກຫຼານ ຫຼືວ່າລູກເຕົ້າຍາດຕິພີ່ນ້ອງນີ້ ກໍຄືການບູຊາຄຸນຢ່າງທີສອງ. ຢ່າງທີສາມ ກໍຄືເພື່ອອະນຸເຄາະຊ່ວຍເຫຼືອ ຫຼືວ່າຄ້ຳຈູນເນາະ ກໍຄືເຮົາທັງຫຼາຍໄດ້ມາເຮັດບຸນ ກໍເພື່ອຈຸດປະສົງ ກໍຄືບຳລຸງພະພຸດທະສາສະໜາ ກໍຄືບຳລຸງຄູບາອາຈານທີ່ຢູ່ບ່ອນນີ້ເນາະ ກໍຄືການຊ່ວຍເຫຼືອວັດວາສາສະໜາ ໃຫ້ມີຄວາມຢູ່ຕໍ່ໄປ ຫຼືວ່າໝັ້ນຄົງຕໍ່ໄປເນາະ. ການທີ່ເຮົາເຮັດບຸນເຮັດກຸສົນ ເພິ່ນວ່າ ຜູ້ທີ່ລ່ວງລັບໄປ ຫຼືວ່າຜູ້ທີ່ລົ້ມຫາຍຕາຍຈາກໄປ ດັ່ງອາດຕະມາໄດ້ເຄີຍເທດວ່າ ມັນມີຢູ່ສອງຢ່າງ ຄືທີ່ຈະໄດ້ຮັບຜົນ. ຢ່າງທີໜຶ່ງກໍຄືໄດ້ຮັບຈາກຕົວຂອງເພິ່ນເອງ ກໍຄືຕອນທີ່ເພິ່ນມີຊີວິດຢູ່ເນາະ ເພິ່ນໄດ້ເຮັດບຸນ ຫຼືວ່າສ້າງຄຸນງາມຄວາມດີ ຊ່ວຍເຫຼືອສັງຄົມເນາະ. ຢ່າງທີສອງກໍຄືໄດ້ຈາກຍາດຕິພີ່ນ້ອງ ຫຼືວ່າຜູ້ເປັນພໍ່ເປັນແມ່ ເປັນລູກເປັນຫຼານທີ່ເຮັດຫາ. ໃນວັນນີ້ເນາະ ອາດຕະມາຕັ້ງໜ້າໃຫ້ຄະນະສົງ ຫຼືວ່າຄູບາອາຈານເບິດສຸອາດສຸອົງເນາະ ໃນປີໃໝ່ນີ້ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ ແລະ ການປະຕິບັດດີປະຕິບັດຊອບຂອງອອກຕົນຍາດໂຍມທັງຫຼາຍເນາະ ຈົ່ງໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ຄິດສິ່ງໜຶ່ງປະການໃດເນາະ ກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ, ປາດຖະໜາສິ່ງໃດກໍຂໍໃຫ້ສົມອະນຸລົດ ຜູ້ວ່າປະກອບໃນເມືອງຄົນ ໃຫ້ມີແຕ່ເງິນຄຳໃຊ້ເດີ, ມີຄວາມສຸກກາຍສະບາຍໃຈເນາະ ເບິດສຸຄົນ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພໃນ 2012 ນີ້ ກໍຂໍໃຫ້ການງານກ້າວໜ້າເນາະ, ເງິນທອງໄຫຼມາ, ສຸຂະພາບສົມບູນ, ຢູ່ເຢັນເປັນສຸກ, ປາສະຈາກທຸກໂສກໂລກໄພນານາປະການເດີ ເບິດສຸຜູ້ສຸຄົນ. ຂໍຈະເລີນພອນ. ສຳປະທາ ປຸນຍະສຳປະທາ ສັບເພເທວານຸໂມທັນຕຸ ອາຍຸໂທ ພະລະໂທ ທີໂນ ວັນນະໂທ ປະຕິພານະໂທ ສຸຂະສະ ທະຕະເມທາວີ ສຸຂັງ ໂສ ອະທິຄະສັດຖິ ອາຍຸ ທະຕະວະ ພະລັງ ວັນນັງ